ອາດຕະມາພາບຈະໄດ້ຊີ້ແຈງສະແດງພະທຳມະເທສະນາ ເພື່ອເປັນເຄື່ອງປະດັບສະຕິປັນຍາທ່ານສາທຸຊົນ ທັງທີ່ເປັນບັນພະຊິດ ແລະ ເປັນຄາລະວາດ ເຊິ່ງມີພະອາຈານໃຫຍ່ສີທົນ ວົງສອນເນາະ ໄຊຍະວົງສອນ ໄປເອົາແຕ່ຕອນທ້າຍ ບໍ່ຄ່ອຍໄດ້ເອີ້ນນາມສະກຸນເພິ່ນ ພ້ອມດ້ວຍຍາດຕິພີ່ນ້ອງລູກຫຼານຂອງແມ່ເຖົ້າເທີບເນາະ ໄດ້ມາບຳເພັນບຸນ ເອີ້ນວ່າຊາປະນະກິດຕໍ່ໜ້າສົບຂອງເພິ່ນ ບຳເພັນບຸນເພື່ອຕຽມໃນການຊາປະນະກິດ ຫຼືວ່າມ້ຽນຄາບສົ່ງສະການຂອງແມ່ເຖົ້າເທີບ ທີ່ເປັນແມ່ ເປັນຍາດຂອງເຮົາທັງຫຼາຍທີ່ລ່ວງລັບດັບຂັນໄປ ຕາມກົດຂອງທຳມະດາຂອງສິ່ງທີ່ມີການເກີດ ກໍຍ່ອມມີການຕາຍ ເກີດມາແລ້ວກໍຕ້ອງຕາຍ ບໍ່ມີຜູ້ໃດຫຼີກໜີໄດ້ນະ ບໍ່ວ່າຜູ້ນ້ອຍຜູ້ໃຫຍ່ ຂີ້ຮ້າຍງາມ ຕາຍເບິດ ຜູ້ທຸກຜູ້ຍາກ ແຕ່ຍາຄູກໍຍັງຕາຍ ພະພຸດທະເຈົ້າກໍຍັງປະລິນິບພານ ທາດຂັນອັນເປັນກາຍປະກອບເຈົ້າທາດທີ່ ທາດທັງສີ່ ເອີ້ນວ່າທາດສີ່ຂັນຫ້ານີ້ກໍຕ້ອງແຕກສະຫຼາຍໄປຕາມທຳມະດາ ບໍ່ແມ່ນເລື່ອງແປກປະຫຼາດອີ່ຫຍັງ ແຕ່ສ່ວນຫຼາຍເຮົາກໍບໍ່ຄ່ອຍໄດ້ຄິດເຖິງກັນ ບໍ່ຄ່ອຍຄິດເຖິງວ່າຊະ ຄິດເຖິງຄວາມຕາຍທີ່ຈະມີມາເຖິງຕົນ ຫຼືມາເຖິງຍາດຂອງຕົນ ບັດເຮົາຊິເຫັນຫຼາຍໆເທື່ອຫຼາຍໆຄົນນັ້ນແຫຼະ ສ່ວນໃຫຍ່ເລີຍແຫຼະ ວ່າ 99 ເປີເຊັນພຸ້ນແຫຼະ ແຕ່ຍາມຍາດພີ່ນ້ອງລົ້ມເສຍຫາຍຕາຍເສຍຈາກ ໂສກເສົ້າຮ້ອງໄຫ້ ອາໄລອາວອນນະ ເພາະວ່າບໍ່ໄດ້ຄ່ອຍພິຈາລະນາເຖິງຄວາມຈິງສິ່ງໃນສິ່ງນີ້ ຄືຄວາມຕາຍທີ່ຈະມາເຖິງຕົນ ຫຼືຍາດຂອງຕົນ ໄປເບິ່ງສົບນັບສົບບໍ່ຖ້ວນ ແຕ່ວ່າກໍບໍ່ຄ່ອຍຄິດເຖິງເຈົ້າຂອງ ວ່າເຮົາກໍຈະເປັນຢ່າງນັ້ນຄືກັນ ເໝືອນກັບວ່າປົງສົບແມ່ຍ່າມື້ນີ້ແຫຼະ ເຮົາກໍຄວນພິຈາລະນາຕົວເຮົາເອງ ແຕ່ກ່ອນແມ່ຍ່າກໍເປັນຄືເຮົາ ອີກບໍ່ເຫິງເຮົາກໍຊິເປັນຄືແມ່ເຖົ້ານີ້ແຫຼະ ໃຫ້ຄິດເຖິງເຈົ້າຂອງແດ່ເດີ ບໍ່ແມ່ນແຕ່ໄປຫາໄປເບິ່ງສົບຜູ້ອື່ນ ລືມຄິດເຖິງເຈົ້າຂອງ ນະ ແມ່ເຖົ້າແມ່ເຕັກຍ່າແຕ່ເກົ່າເພິ່ນກໍເປັນຄືເຮົານະ ຄືວ່າຜ່ານໄວເດັກ ໄວສາວ ໄວຊະກັນ ຫັນແຮງ ໄວຊະລາ ແລະສຸດທ້າຍກໍມໍລະນະ ນີ້ຄືກັນ. ເພາະສະນັ້ນ ຈະຍືນບໍ່ຍືນ ຈະແກ່ຫຼືໜຸ່ມຫຼືເຖົ້າກໍຕາຍຄືເກົ່າ. ຍາຕາກໍເອົາພະສູດອັນໜຶ່ງມາອ່ານສູ່ຟັງ ໃນສາລະສູດວ່າດ້ວຍລູກສອນຄືກິເລດ. ພະຜູ້ມີພະພາກໄດ້ຕັດພະສູດນີ້ແກ່ອຸປາສົກຜູ້ໜຶ່ງ ຜູ້ເສົ້າໂສກເພາະລູກຕາຍ. ພໍ່ອອກຜູ້ໜຶ່ງໄປໄຫວ້ພະພຸດທະເຈົ້າ ລູກລາວຕາຍ ພະພຸດທະເຈົ້າເລີຍເທດໃຫ້ຟັງໂດຍພະຄາຖາດັ່ງນີ້. ນີ້ ອາດຕະມາມັກສູດ ອ່ານໄປຍາມໃດກໍໄດ້. ຊີວິດຂອງສັດທັງຫຼາຍໃນໂລກນີ້ ເພິ່ນວ່າ ບໍ່ມີນິມິດ. ຄວາມຕາຍນີ້ບໍ່ມີນິມິດ ບໍ່ມີເຄື່ອງໝາຍຊິບອກວ່າເຮົາຊິຕາຍແບບໃດ ຊິຮອດມື້ນັ້ນບໍ່ຮູ້ຈັກເນາະ. ຖ້າມີນິມິດກໍຍັງວ່າ ຜູ້ຊິຕ້ອງຕາຍຕ້ອງເປັນຢ່າງນີ້ ໝາຍຊື່ຂຶ້ນ ຫຼືວ່າເຫັນນິມິດເປັນການັ້ນການີ້ໃນໜ້າຜາກໃນກາງຫຼັງ ລາວຊິຕາຍມື້ນັ້ນມື້ນີ້ ມັນບໍ່ເຫັນ ຈັກຊິຕາຍຊິຫຍັງ. ບາງຄົນເນາະ ປ່ວຍໂຊມາຫຼາຍປີ ເປັນຕາຊິຕາຍພັດລອດມາ. ບາງຄົນຢູ່ດີໆ ພັດໄຂ້ຄາວດຽວໜຶ່ງກໍຕາຍແລ້ວ ຫຼືວ່າອຸບັດຕິເຫດຕ່າງໆ ກໍຕາຍກະທັນຫັນນະ. ອັນນັ້ນບໍ່ມີນິມິດ ບໍ່ມີເຄື່ອງໝາຍ ໃຜໆຮູ້ບໍ່ໄດ້ນະ ບໍ່ຮູ້ລ່ວງໜ້າ ທັງລຳບາກສັ້ນໜ້ອຍດຽວ ເພິ່ນວ່າ ແລະ ປະກອບດ້ວຍທຸກ. ວິທີທີ່ສັດຜູ້ເກີດມາແລ້ວຈະບໍ່ຕາຍຍ່ອມບໍ່ມີ. ແມ່ນຈະຢູ່ຈົນຊະລາ ຈົນເຖົ້າຈົນແກ່ ກໍຈະຕ້ອງເຖິງແກ່ຄວາມຕາຍ. ຖິງຈະຍືນປານໃດກໍຕາຍ ຄືແມ່ຍ່າເຮົານີ້ ໂອ້ ເກືອບ 100 ເນາະ 89 ບໍ? ຮະ? 89 ເນາະ ເກືອບ 90 ອະໄລລາວສະບວກປາຍ ໃນທ້ອງພ້ອມ ພໍດີ 90 ຫັ້ນນະ ນັ້ນ 89 ຫຼືວ່າ 90 ກໍຖືວ່າຍືນສົມຄວນ ແຕ່ທີ່ສຸດກໍຕ້ອງຕາຍຄືເກົ່າ ເພາະສັດທັງຫຼາຍມີຄວາມຕາຍຢ່າງນີ້ເປັນທຳມະດາ ເພິ່ນວ່າ. ສັດທີ່ເກີດມາແລ້ວມີໄພຈາກຄວາມຕາຍຢູ່ເລື້ອຍໆ ນະ ເພາະວ່າໄພຈາກຄວາມຕາຍນີ້ແມ່ນເຮົາແກ້ບໍ່ໄດ້ແຫຼະ ວ່າຊັ້ນຊະ ທັງໜຸ່ມທັງ ມີຄວາມຕາຍຢູ່ເລື້ອຍໆ ເໝືອນໝາກໄມ້ສຸກແລ້ວ ມີໄພຈາກການຫຼົ່ນໃນເວລາເຊົ້າສັນນັ້ນ. ໄພຂອງໝາກໄມ້ສຸກກໍຄືຄວາມຫຼົ່ນ. ຄັນໝາກໄມ້ມັນສຸກມັນແກ່ແລ້ວ ຫຼົ່ນຄູ່ໝາກ ແມ່ນບໍ່? ຄັນຫຼົ່ນອອກຈາກຂ້ອນກໍສະແດງວ່າຕາຍແລ້ວ ຮະ. ໝາກພ້າວຫ້າວກໍຫຼົ່ນ ໝາກມ່ວງສຸກກໍຫຼົ່ນ ອີ່ຫຍັງກໍຫຼົ່ນ. ຄັນມັນສຸກງອມມັນຕ້ອງຫຼົ່ນ ຄັນຂາດອອກຈາກຂ້ອນກໍສະແດງວ່າໝົດແລ້ວ ສືບຕໍ່ບໍ່ໄດ້ແລ້ວຕອນນັ້ນນະ. ຊິຖອນລ້ຽງເຂົ້າໄປບໍ່ໄດ້ແລ້ວ ຂາດແລ້ວ ຊີວິດອິນຊີຕອນນັ້ນ. ສຳລັບລະຫວ່າງມະມ່ວງຕົ້ນນັ້ນ ຄືວ່າຂາດໄປ ໝາກໄມ້ຕົ້ນນັ້ນ. ເພິ່ນວ່າພາຊະນະທີ່ຊ່າງໝໍ້ທຳໄວ້ທັງໝົດ ມີຄວາມແຕກເປັນທີ່ສຸດນະ. ໝໍ້ທີ່ເຂົາປັ້ນ ເປັນໝໍ້ ເປັນອຸ ເປັນໄຫ ເພິ່ນປຽບທຽບນະ. ເຖິງທີ່ສຸດຂອງໝໍ້ ຂອງໄຫ ຂອງອຸ ກໍຄືແຕກນະ. ສັນໃດກໍສັນນັ້ນ. ເຫັນບໍ່ ເຮົາຄົກເນາະ ເຂົາກໍເຮັດແຂງຢູ່ຄົກຫີນ ເຂົາເຜົາແຂງຄືຫີນນີ້ ຕຳໄປຕຳມາກໍແຕກ ຂອງແນວມັນເຖິງທີ່ສຸດມັນກໍຕ້ອງໃນນັ້ນ. ໝໍ້ອຸໄຫຄືກັນ. ສັນໃດຊີວິດຂອງສັດກໍເປັນສັນນັ້ນ ເພິ່ນວ່ານະ. ຄືກັນກັບໝໍ້ ຄືຜູ້ເຖົ້ານີ້ ສັງເກດເບິ່ງໄໝ ເອົາຫຍັງມາກິນມັນກໍບໍ່ໜຸ່ມຄືນ ມັນເບິດແລ້ວ ມັນບໍ່ປົ່ງຄືນອີກແລ້ວ. ຢູ່ພໍຢູ່ ພໍຢຸດຢາ ຄົນບູຮານເວົ້າວ່າຢາ ອັນກິນຢາອັນຖືກເດ້ ຢາໄວ້ຄືຫູ ອຸໄຫມັນຮົ່ວ ມັນຊິເບິດຄຸນເລີຍຫັ້ນນະ ມັນເສື່ອມເລີຍ. ຢາບ່ອນນັ້ນຮົ່ວອອກ ຢາບ່ອນນີ້ຈຸຈະໄວ້ ສຸດທ້າຍແຕກເລີຍ ຢາບໍ່ໄດ້ ກໍຄືກັນກັບມັນຕາຍ. ຢາບໍ່ໄດ້ກໍຖິ້ມແລ້ວບາດນີ້. ອັນນີ້ຄືກັນເດ້ ແມ່ຍ່ານີ້ຢາບໍ່ໄດ້ແລ້ວ ແມ່ຍ່າເທີບເຮົາຢາບໍ່ໄດ້ ແຕກແລ້ວໄຫນະ ອຸນະ. ມະນຸດທັງຜູ້ໃຫຍ່ ທັງໂງ່ ແລະ ສະຫຼາດ ທັງໝົດຍ່ອມໄປສູ່ອຳນາດຂອງຄວາມຕາຍ. ນັ້ນ ບໍ່ວ່າຜູ້ໃຫຍ່ ບໍ່ວ່າຄົນໂງ່ ຄົນສະຫຼາດ ກໍຕົກສູ່ອຳນາດຂອງຄວາມຕາຍທັງນັ້ນ ມີຄວາມຕາຍລໍຢູ່ຂ້າງໜ້າ. ນີ້ ອັນນີ້ຫຼີກບໍ່ມົ້ມ ກົມບໍ່ວິດ ຄວາມຕາຍລັດອ້ອມໄວ້ໝົດ. ເພິ່ນວ່າມີຄວາມຕາຍເປັນທີ່ສຸດຮອບ ທັງທີ່ສຸດແລ້ວກໍຮອບ ສຸດເບື້ອງໜ້າຂອງຊີວິດກໍຄືຕາຍ. ຊິໄປທາງຂ້າງ ຊິຂຶ້ນໄປໃນອາກາດ ດຳລົງພື້ນດິນກໍບໍ່ລອດນະ ອ້ອມຮອບໄວ້ ເພາະມັນຢູ່ກັບເຮົານີ້ເອງ. ເພາະມັນມີເກີດແລ້ວມັນກໍມີຕາຍ ເອົາເກີດມາ ມີເກີດຂຶ້ນມາກໍເອົາຕາຍມາພ້ອມ. ຄວາມຕາຍຊ້ອນຢູ່ກັບຄວາມເກີດ ຄວາມເກີດຊ້ອນຢູ່ກັບຄວາມຕາຍ. ເມື່ອມະນຸດເຫຼົ່ານັ້ນຖືກຄວາມຕາຍຄອບງຳຢູ່ ກຳລັງຈະຈາກໂລກນີ້ໄປສູ່ປະລະໂລກ ພໍ່ແມ່ກໍຕ້ານທານລູກໄວ້ບໍ່ໄດ້. ຄັນລູກຊິຕາຍກໍພໍ່ແມ່ຫ້າມກັ້ນໄວ້ບໍ່ໄດ້. ລູກຊິຕາຍ ພໍ່ແມ່ຊິຕາຍ ລູກກໍຕ້ານທານຄວາມຕາຍໄວ້ບໍ່ໄດ້ ຫຼືໝູ່ຍາດກໍຕ້ານທານຍາດໄວ້ບໍ່ໄດ້. ຄືແມ່ຍ່າແຫຼະ ລູກຫຼານຍາດພີ່ນ້ອງ ຊິກັ້ນລາວບໍ່ໃຫ້ຕາຍບໍ່ໄດ້ ຮອດເວລາແລ້ວນະ. ເມື່ອພວກຍາດກຳລັງເຝົ້າເບິ່ງຢູ່ ຮ້ອງໄຫ້ຮ່ຳໄຫ້ກັນເປັນອັນມາກ. ນີ້ເຫັນບໍ່ ເພາະຄິດຮອດຄິດເຖິງກໍຮ້ອງກໍໄຫ້ ຮ້ອງໄຫ້ເປັນອັນມາກຢູ່ນັ້ນແຫຼະວ່າ ຈົ່ງເບິ່ງສັດແຕ່ລະຕົນລະຕົນ ຖືກຄວາມຕາຍນຳໄປເໝືອນງົວຖືກນຳໄປຂ້າສັນນັ້ນ. ອັນນີ້ກໍຄັກ ຊີວິດເຮົານີ້ເໝືອນງົວທີ່ນາຍໂຄຄາດຄົນຂ້າງົວກຳລັງຈູງ ກຳລັງລາກລັງແກ່ໄປ ໄປສູ່ຫຍັງ? ໄປສູ່ບ່ອນຂ້າ. ສະໄໝຄູ່ມື້ກໍເອີ້ນໂຮງປະຕົວ ໂຮງຂ້າສັດ. ຄັນໂຕໃດອາຍຸສັ້ນໃກ້ຊິຕາຍ ກໍສະແດງວ່າຍ່າງໃກ້ໂຮງແລ້ວ. ຄັນຜູ້ໃດຕາຍແລ້ວ ກໍສະແດງວ່າຖືກເຂົາຂ້າແລ້ວ. ເໝືອນແມ່ຍ່າເຮົານີ້ ປຽບເໝືອນງົວຖືກຂ້າແລ້ວນະ. ຄັນຜູ້ໃດຍັງນ້ອຍຍັງໜຸ່ມ ອາຍຸຍັງຍືນຢູ່ ອາຍຸຫຼາຍວ່າຊະ ຊາດນີ້ຖືມາຫຼາຍແດ່ ກໍຍັງໃກ້ໂຮງປະຕົວ, ແຕ່ເຖິງທີ່ສຸດກໍຕ້ອງໄດ້ຂຶ້ນ ຖືກເຂົາປະຫານແນ່ນອນ. ເໝືອນເຂົາເອົາງົວໄປຂ້າ ເຂົາບໍ່ຈົ່ງໄວ້ຈັກໂຕແລ້ວນະ, ພວກຂ້າເຂົາກໍຕ້ອງຂ້າທັງໝົດນະ. ເປັນນັ້ນ ສັດໂລກຖືກຄວາມແກ່ ແລະ ຄວາມຕາຍຄອບງຳຢູ່ຢ່າງນີ້. ເພາະສະນັ້ນ ນັກປາດທັງຫຼາຍຊາບ ຮູ້ແຈ້ງຄວາມເປັນຈິງຂອງສັດໂລກແລ້ວ ຍ່ອມບໍ່ເສົ້າໂສກ. ນີ້ ຄັນເຮົາພິຈາລະນາຕາມຄວາມເປັນຈິງແລ້ວບໍ່ເສົ້າໂສກ. ທ່ານບໍ່ຮູ້ທາງຂອງຜູ້ມາ ຫຼື ຜູ້ໄປ. ເຮົາບໍ່ຮູ້ທາງມາຂອງຜູ້ມາວ່າມາແຕ່ໃສ ແລະ ຕາຍແລ້ວຈະໄປໃສ. ເມື່ອບໍ່ເຫັນທີ່ສຸດທັງສອງນີ້ ເຖິງຈະຮ້ອງໄຫ້ໄປກໍໄຮ້ປະໂຫຍດ ເພິ່ນວ່າ. ເພາະວ່າຮ້ອງໄຫ້ມັນກໍບໍ່ກັບຄືນມາ, ຮ້ອງໄຫ້ກໍບໍ່ໄດ້ເປັນຄືເກົ່າແລ້ວວ່າຊະ. ຜູ້ຕາຍກໍຕາຍຢູ່ຢ່າງນັ້ນ. ຫາກຜູ້ທີ່ຫຼົງຮ້ອງໄຫ້ບຽດບຽນຕົນຢູ່ ຈະເພິ່ງນຳປະໂຫຍດອັນໃດມາໄດ້ແດ່ ເພິ່ນວ່າ. ຊິນຳປະໂຫຍດມາຫຍັງ ອັນຍ້ອນການຮ້ອງໄຫ້ນັ້ນບໍ່ມີເນາະ. ບັນດິດຜູ້ມີປັນຍາເຫັນປະຈັກ ກໍຈະເພິ່ງທຳເຊັ່ນນັ້ນແດ່ ເພິ່ນວ່າ. ຄັນຫາກວ່າໄຫ້ແລ້ວມີປະໂຫຍດ ຜູ້ຮູ້ທັງຫຼາຍກໍຄືຊິພາກັນໄຫ້ຄືກັນ. ແຕ່ວ່າເພິ່ນບໍ່ໄຫ້ ເພາະໄຫ້ແລ້ວກໍບໍ່ໄດ້ຫຍັງຄືນມາ, ມີແຕ່ທຸກອົກທຸກໃຈຊື່ໆນະ. ບຸກຄົນຈະໄດ້ຮັບຄວາມສະຫງົບໃຈເພາະການຮ້ອງໄຫ້, ເພາະຄວາມເສົ້າໂສກກໍຫາບໍ່ໄດ້ ເພິ່ນວ່າ. ມີຄວາມສຸກບໍ່ເວລາຮ້ອງໄຫ້ແມ່ອອກພໍ່ອອກ? ຫຶ ໂອ້ຍ ມ່ວນເດ້ໄຫ້ ບໍ່ມີເນາະ, ມີແຕ່ທຸກກວ່າເກົ່າແມ່ນບໍ່? ນັ້ນ ບໍ່ແມ່ນເສົ້າ ມີຄວາມສຸກເພາະໂສກເສົ້າ, ມີຄວາມສຸກເພາະຮ້ອງໄຫ້ ບໍ່ແມ່ນເນາະ, ກໍຫາບໍ່ໄດ້. ທຸກຍ່ອມເກີດແກ່ຜູ້ນັ້ນຍິ່ງຂຶ້ນ ແລະ ຮ່າງກາຍຂອງເຂົາມີແຕ່ຈະຈ່ອຍຜອມ. ນັ້ນ ຜູ້ທີ່ບຽດບຽນຕົນເອງ, ຜູ້ໃດຮ້ອງໄຫ້ໂສກເສົ້າ ເອົາບຽດບຽນຕົນເອງໃດ໋, ຍ່ອມຈະຈ່ອຍຜອມຫັ້ນເດ, ບໍ່ຜ່ອງໃສ. ສັດທັງຫຼາຍຜູ້ລະໂລກ ລະໄປສູ່ປະລະໂລກ ຫາຄຸ້ມຄອງຕົນຢູ່ດ້ວຍການຮ້ອງໄຫ້ນັ້ນບໍ່ໄດ້ ເພິ່ນວ່າ. ຜູ້ຕາຍກໍຕາຍຢູ່ຢ່າງນັ້ນ, ຜູ້ໄຫ້ກໍໄຫ້ໄປ. ສະນັ້ນການຮ້ອງໄຫ້ຈຶ່ງເປັນສິ່ງທີ່ໄຮ້ປະໂຫຍດ ເພິ່ນວ່າ ບໍ່ມີປະໂຫຍດ. ຜູ້ຖອດຖອນໃຈເຖິງຄົນທີ່ຕາຍໄປແລ້ວຢູ່ສະເໝີ ບັນເທົາຄວາມໂສກບໍ່ໄດ້, ຕົກຢູ່ໃນອຳນາດແຫ່ງຄວາມເສົ້າໂສກ. ຕົກຢູ່ໃນອຳນາດແຫ່ງຄວາມເສົ້າໂສກ ຍ່ອມໄດ້ຮັບທຸກຫຼາຍຂຶ້ນ ເພິ່ນວ່າ. ທ່ານຈົ່ງເບິ່ງ ແມ່ນຄົນເຫຼົ່າອື່ນຜູ້ໃກ້ຈະຕາຍໄປຕາມກຳ ແລະ ສັດທັງຫຼາຍໃນໂລກນີ້ ຜູ້ຕົກຢູ່ໃນອຳນາດຂອງມັດຈຸລາດຄືຄວາມຕາຍ ຕ່າງພາກັນດີ້ນຮົນຢູ່ທັງນັ້ນ. ອາການໃດໆທີ່ສັດທັງຫຼາຍສຳຄັນໝັ້ນໝາຍ ອາການນັ້ນໆຍ່ອມປ່ຽນແປງເປັນອື່ນໄປ. ການພັດພາກຈາກກັນແລະກັນເຊັ່ນນີ້ມີຢູ່ເປັນປະຈຳ. ທ່ານຈົ່ງພິຈາລະນາເບິ່ງຄວາມເປັນຈິງຂອງສັດໂລກເຖີດ. ບຸກຄົນແມ່ນຈະດຳລົງຊີວິດຢູ່ເຖິງ 100 ປີ ຫຼື ເກີນໄປແດ່ກໍຕາມ, ກໍຕ້ອງພັດພາກຈາກໝູ່ຍາດ ແລະ ຕ້ອງລະຖິ້ມຊີວິດໄວ້ໃນໂລກນີ້ແນ່ນອນ. ນັ້ນ ຊິຍືນປານໃດ ບໍ່ເກີນ 100 ປີ ຫຼື ເກີນໄປຈັກໜ້ອຍກໍຕາຍຄືເກົ່ານະ, ສະຫຼະຊີວິດຈາກໂລກນີ້ໄປຄືເກົ່າ. ເພາະສະນັ້ນ ບຸກຄົນຟັງທຳມະເທດສະໜາຂອງພະອະລະຫັນແລ້ວ ເຫັນຄົນລ່ວງລັບດັບຊີວິດໄປ, ກຳນົດຮູ້ວ່າຜູ້ລ່ວງລັບດັບຊີວິດໄປນັ້ນ ບໍ່ສາມາດຟື້ນຄືນຊີວິດຢູ່ຮ່ວມກັບເຮົາໄດ້ອີກແລ້ວ. ຄວນກຳຈັດຄວາມໂສກເສົ້າຮ້ອງໄຫ້ລຳພັນ. ທີລະຊົນຜູ້ມີປັນຍາສະຫຼາດປາດເປືອງ ຄວນກຳຈັດຄວາມໂສກເສົ້າທີ່ເກີດຂຶ້ນໂດຍໄວ ເໝືອນລົມພັດນວນໝາກງິ້ວປິວໄປ. ນັ້ນ ເຫັນບໍ່? ເຖິງມັນມີຄວາມໂສກກະໃຫ້ມີເລັກໆນ້ອຍໆ ແລ້ວກໍຮີບກຳຈັດອອກໄປ ເໝືອນລົມພັດໂດນໝາກງິ້ວ ປິວໄປໄດ້ງ່າຍ. ຄວາມທຸກກໍໃຫ້ມັນປິວໄປໄວໆ ໝົດໄວຄືລົມພັດໂດນໝາກງິ້ວນັ້ນແຫຼະ. ເໝືອນຄົນໃຊ້ນ້ຳດັບໄຟທີ່ກຳລັງໄໝ້ລຸກລາມສະນັ້ນ. ເໝືອນເຮົາມອດໄຟ ບໍ່ໃຫ້ມັນລຸກມັນລາມຕໍ່ໄປ. ບຸກຄົນຜູ້ສະແຫວງຫາຄວາມສຸກແກ່ຕົນ ຄວນກຳຈັດຄວາມຮ້ອງໄຫ້ ຄວາມທະຍານຢາກ ແລະ ຄວາມຄັບແຄ້ນໃຈຂອງຕົນ. ຄວນຖອນລູກສອນຄືກິເລດຂອງຕົນ. ບຸກຄົນຜູ້ຖອນລູກສອນຄືກິເລດໄດ້ແລ້ວ ເປັນຜູ້ບໍ່ມີຕັນຫາ ແລະ ທິດຖິອາໄສ ເຖິງຄວາມສະຫງົບໃຈ, ລ່ວງພົ້ນຄວາມເສົ້າໂສກໄດ້ທັງໝົດ, ບໍ່ມີຄວາມເສົ້າໂສກ, ຊື່ວ່າດັບກິເລດໄດ້ແລ້ວ. ນີ້ ອັນນີ້ສັນລະສູດທີ 8 ຈົບ ແມ່ນບໍ່? ເໝືອນອາດຕະມາຍົກຂຶ້ນເປັນພາສິດເບື້ອງຕົ້ນ ທີ່ພວກເຮົາສູດກັນເລື້ອຍໆ ສັບເພສັດຕາ ມະຣັນຕິຈາ ມະລິງສຸຈາ ໃນຕອນສັງອະນິດຈານະ ສັດທັງຫຼາຍກຳລັງຕາຍຢູ່ກໍດີ ຕາຍໄປແລ້ວ ຫຼືຈັກຕາຍຂ້າງໜ້າກໍດີນະ ເຮົາກໍຈັກຕາຍຄືກັນ ເພິ່ນວ່າ. ບໍ່ຕ້ອງສົງໄສໃນເລື່ອງນີ້ເລີຍ. ນະ ເພິ່ນສູດແປອອກມາໃນນັ້ນເດ້. ນີ້ມັນເປັນຄວາມຈິງຢ່າງນີ້ຢ່າງຊັ້ນ. ສິ່ງສຳຄັນທີ່ສຸດກໍຄືຢ່າປະໝາດ. ຜູ້ໃດຫາກຄິດວ່າ ໂອ້ຍ ເຮົາຄືຊິບໍ່ຕາຍງ່າຍດອກ ເຮົາຄືຊິຍືນຢູ່ດອກ ຄັນບໍ່ເຈັບບໍ່ໄຂ້ ເຮົາຄືຊິບໍ່ເປັນຫຍັງດອກ ຄືຊິແຂງແຮງໄປຕະຫຼອດ ນີ້ປະໝາດແລ້ວນະ. ເພາະຊີວິດມັນບໍ່ແນ່ນອນໃດ໋. ຄວາມຕາຍເປັນຂອງແນ່ນອນ. ຈັ່ງຊັ້ນຢ່າປະໝາດ. ຄວາມຕາຍນະ ບັດຕາຍນັ້ນບໍ່ໄດ້ເຫິງໃດ໋ ໃຈຂາດນະບໍ່ໄດ້ເຫິງໃດ໋. ອາດຊິປ່ວຍເຫິງຢູ່ ແຕ່ວ່າມັນປຸດ ມັນບໍ່ໄດ້ເຫິງໃດ໋. ເບິ່ງລົມຫາຍໃຈເດີ ຢາກຮູ້ວ່າຕາຍງ່າຍຕາຍຍາກປານໃດ. ຄັນເພິ່ນນີ້ບໍ່ເຂົ້າບໍ່ອອກເລີຍ ເສັດໂລດເດ້ນີ້ນະ. ກະໂຕຮ່າງກາຍອ້ວນພີ ແຂ້ງຂາຍັງດີໝົດ ແຕ່ຄັນບໍ່ຫາຍໃຈ ເສັດເລີຍ ຕາຍເລີຍນະ. ເຫັນບໍ່? ບາງຄົນນະ ຈົນເຮົາຄິດວ່າບໍ່ໜ້າຊິຕາຍ ບໍ່ໜ້າຊິຕາຍງ່າຍປານນັ້ນ ເພາະວ່າເບິ່ງຫຍັງກໍຄືຍັງເຕັມຍັງຕຶງຢູ່ ບາງຄົນຍັງໜຸ່ມຍັງນ້ອຍຢູ່ ຮ່າງກາຍກໍໃຫຍ່ອ້ວນພີຢູ່ ຄືມາຕາຍງ່າຍແທ້ ເພາະວ່ານັ້ນແຫຼະ ວ່າມັນຕາຍມັນບໍ່ໄດ້ຍາກເດ້ ໃຈຂາດນະ. ຈັ່ງຊັ້ນແຫຼະ ຢ່າໄດ້ປະໝາດເດີ. ໃນເມື່ອເຮົາຍັງມີຊີວິດຢູ່ ເກີດມາເປັນມະນຸດ ພົບພະພຸດທະສາສະໜາ ອັນໃດຄວນເຮັດຄວນທຳກໍຮີບເຮັດຮີບທຳເສຍດຽວນີ້ ທຳໜ້າທີ່ຂອງຄວາມເປັນມະນຸດນັ້ນແຫຼະ ເປັນພໍ່ແມ່ທີ່ດີຂອງລູກ ເປັນລູກທີ່ດີຂອງພໍ່ຂອງແມ່ ເປັນຄູບາອາຈານທີ່ດີ ເປັນສິດທີ່ດີຂອງຄູບາອາຈານນະ ເປັນສາມີພັນລະຍາຜົວເມຍທີ່ດີຕໍ່ກັນ ເປັນເພື່ອນມິດທີ່ດີ ເປັນເຈົ້າເປັນນາຍ ເປັນພົນລະເມືອງທີ່ດີ ເປັນນັກບວດ ເປັນຊາວບ້ານທີ່ດີ ນີ້ເປັນອຸປາສົກອຸປາສິກາທີ່ດີ ເຮັດໜ້າທີ່ຂອງຕົນໃຫ້ມັນດີ ມັນຖືກຕ້ອງຕາມໜ້າທີ່. ອັນໃດເປັນຄຸນງາມຄວາມດີ ທຳໄດ້ທຸກຢ່າງ ບໍ່ວ່າໃນວັດ ແລະ ນອກວັດ ຮີບເຮັດຮີບທຳເອົາເສຍແຕ່ດຽວນີ້. ຢ່າຜັດວັນປະກັນມື້ວ່າບາດນັ້ນກ່ອນ ບາດນີ້ກ່ອນ ບາດຮັ່ງກ່ອນ ປີໜ້າປີຮືກ່ອນ. ຄັນມັນຮອດພຸ້ນກໍໄຄລະບໍ່ ບາດມັນຕາຍກ່ອນ ບໍ່ໄດ້ເຮັດຊ້ຳເດ້ຫັ້ນ ເມົາແຕ່ຜັດວັນປະກັນມື້. ແມ້ແຕ່ເຮັດວຽກເຮັດງານຄືກັນ ຢ່າໄປລໍວັນລໍມື້ ມື້ຂຶ້ນມື້ແຮມ ມື້ຈົມມື້ຟູ ມື້ສັນວັນດີບໍ່ຕ້ອງລໍ ຄັນພ້ອມແລ້ວເຮັດໂລດ. ຊິປູກຊິຝັງຫຍັງກໍໃຫ້ປູກໂລດ ຄັນນ້ຳມັນພໍ ຂີ້ດິນມັນມີ ເຮັດໂລດ. ບໍ່ແມ່ນວ່າຖ້າບາດນັ້ນລະບາດນີ້ ດີບໍ່ດີມັນຊິຕາຍກ່ອນກວ່າໝາກເຜັດຊ້ຳ ເມົາແຕ່ຖ້າມື້ນະ ຊິບໍ່ໄດ້ກິນໝາກມ່ວງຊັ້ນ ລໍມື້ລໍວັນປູກຢູ່. ເຮັດໂລດ ຄັນມັນດີນະ ເປັນປະໂຫຍດຕົນປະໂຫຍດທ່ານ ຮີບເຮັດ. ເພາະເຮົາບໍ່ຮູ້ເບື້ອງໜ້າວ່າເຮົາຊິຕາຍຕອນໃດ ຊີວິດເຮົາຈະຈົບສົ່ງ ຈະຈົບສິ້ນລົງຢູ່ໃສ ເວລາໃດ ຫຼື ວິທີໃດ ເຮົາບໍ່ຈັກ. ຈັ່ງຊັ້ນ ຮີບເຮັດໂລດ ອັນໃດມັນດີມັນງາມ ຊິເຮັດບຸນກໍຮີບເຮັດໂລດ ວ່າຊັ້ນ ບໍ່ແມ່ນລໍວັນບາດນັ້ນລະບາດນີ້ນະ. ມັນເຮັດໄດ້ຫຼາຍ ໃຫ້ທານ ຮັກສາສິນ ຈະເລີນພາວະນາ ນີ້ ບາງຢ່າງກໍບໍ່ໄດ້ເສຍເງິນ ນີ້ ຄືຮັກສາສິນ ຟັງເທດຟັງທຳເຫຼົ່ານີ້ ພາວະນາເຫຼົ່ານີ້ເປັນຕົ້ນ ດ້ວຍຄວາມດຸໝັ່ນຂະຫຍັນພຽນ ຄວາມກະຕັນຍູກະຕະເວທີນີ້ ຕອບແທນບຸນຄຸນຜູ້ມີພະຄຸນນີ້ ມັນບໍ່ໄດ້ເສຍເງິນຫຍັງຫຼາຍ. ເຮົາເຮັດໄດ້ໃນສິ່ງໃດທີ່ຄວນທຳ ຄວາມດີທຸກຢ່າງເຮັດໄດ້ໝົດ. ແລ້ວກໍຮີບເຮັດດ້ວຍ ຢ່າລໍວັນ ຢ່າຜັດວັນປະກັນມື້ ຊີວິດບໍ່ແນ່ນອນ ຄວາມຕາຍເປັນຂອງແນ່ນອນເດີ ຢ່າໄດ້ປະໝາດ. ນີ້ ເໝືອນເຮົາມາປົງສົບແມ່ຍ່ານີ້ແຫຼະ ກໍມາປາລົບເຖິງຕົວເອງດ້ວຍ ພີ່ນ້ອງເຮົາກໍຈະຕ້ອງຈາກກັນໄປຢ່າງນີ້ ເຮົາເອງກໍຈະເປັນຢ່າງນີ້ ມື້ໜຶ່ງເຮົາກໍຈະເປັນຢ່າງນີ້. ຊັ້ນຢ່າປະໝາດ ຢ່າປະໝາດ ເຕືອນຕົວເອງເລື້ອຍໆເນາະ. ເອົາ ຝາກໄວ້ເທົ່ານີ້ແຫຼະ ຍາທ່ານສະແດງມາກໍເຫັນວ່າສົມຄວນແກ່ເວລາ ຈຶ່ງຂໍຍຸຕິໄວ້ພຽງເທົ່ານີ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນ້ອມນຳເອົາຄຸນພະພຸດ ພະທຳ ພະສົງ ແລະ ບຸນກຸສົນໃດທີ່ເຮົາທ່ານທັງຫຼາຍໄດ້ສັ່ງສົມອົບຮົມໄວ້ ຈົ່ງມາລວມເປັນຕະບະ ເປັນເດຊະ ເປັນປັດໄຈປົກປ້ອງຄຸ້ມຄອງ ໃນຄະນະຄູບາອາຈານ ພະສົງສາມະເນນ ແລະ ຍາດໂຍມທັງຫຼາຍ ຈົ່ງປາສະຈາກທຸກໂສກໂລກໄພໄຂ້ເຈັບ ໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈົນຕາບເທົ່າເຖິງຄວາມພົ້ນທຸກข์ຄືພະນິບພານເທີ້ນ. ສາທຸ.